ສະມາຄົມອາສາເພື່ອປະຊາຊົນລາວ ຮ່ວມກັບວັດບ້ານໝາກນາວ ເມືອງປາກງື່ມ ແລະ ເຈົ້າພາບເຈົ້າສັດທາ ກຽມຈັດງານບຸນໃຫຍ່ຕັ້ງກອງບຸນແກ່ສົບໄຮ້ຍາດ, ເຊິ່ງປັດຈຸບັນທາງສະມາຄົມໄດ້ເປີດໃຫ້ທຸກທ່ານສາມາດຮ່ວມທຳບຸນ ດ້ວຍການບໍລິຈາກຖ່ານໂລງສົບ ແລະ ຜ້າຫໍ່ສົບນຳທີມງານກູ້ໄພໄດ້. ງານບຸນໃຫຍ່ຕັ້ງກອງບຸນໃຫ້ແກ່ສົບໄຮ້ຍາດຂາດມິດ ແລະ ຕັ້ງກອງບວດພະອຸທິດບຸນກຸສົນຫາຍາແມ່ສີເມືອງ ທີ່ວັດບ້ານໝາກນາວ ເມືອງປາກງື່ມ ນະຄອນຫຼວງວຽງຈັນ ຈະໄດ້ຈັດຂຶ້ນໃນວັນທີ 21 ຫາ 22 ກຸມພາ 2026 ທີ່ຈະມາເຖິງນີ້. ເຊິ່ງງານດັ່ງກ່າວແມ່ນຈະໄດ້ຕັ້ງກອງບຸນໃຫ້ແກ່ສົບໄຮ້ຍາດ ເຊັ່ນວ່າ ສົບທີ່ເສຍຊີວິດຕາມຖະໜົນຫົນທາງ, ຖືກຄາດຕະກຳ ແລະ ສົບໄຫຼນ້ຳຕ່າງໆ ທີ່ທາງກູ້ໄພຂອງສະມາຄົມອາສາເພື່ອປະຊາຊົນລາວ ໄປຊ່ວຍເກັບກູ້ມາໃນໄລຍະປີ 2025 ຜ່ານມາ ແລະ ນຳມາຕັ້ງກອງບຸນເພື່ອອຸທິດກຸສົນໃຫ້ກັບສົບໄຮ້ຍາດຂາດມິດດັ່ງກ່າວ, ພ້ອມທັງໃຫ້ມວນຊົນຊາວພຸດໄດ້ຮ່ວມທຳບຸນ ເປັນຕົ້ນແມ່ນການຖ່ານໂລງສົບ ແລະ ຜ້າຫໍ່ສົບນຳກູ້ໄພ ເພື່ອໄປຊ່ວຍເຫຼືອເກັບມ້ຽນສົບໄຮ້ຍາດດັ່ງກ່າວ. ເຊິ່ງງານບຸນຄັ້ງນີ້ແມ່ນນຳພາໂດຍພະອາຈານ ບຸດສະດີ ສິລິລາໂພ ຄະນະບໍລິຫານງານສະມາຄົມອາສາເພື່ອປະຊາຊົນລາວ ພ້ອມດ້ວຍອາສາ ແລະ ເຈົ້າສັດທາກອງບຸນ ເຊັ່ນ ກອງທີ 1 ແມ່ນຄອບຄົວແມ່ຕູ້ ຄຳສະຫວັນ ປອງນາທີ, ທ່ານ ລຳພອນ ແພງຄຳພາ, ທ່ານນາງ ລັດສະໝີ ປອງນາທີ ແລະ ຄອບຄົວທ່ານນາງ ສຸພັດຕາ ສີວຽງຄຳ. ສ່ວນກອງບຸນກອງທີ 2 ແມ່ນເຈົ້າພາບໂດຍບໍລິສັດໄທມະນີຂາເຂົ້າຂາອອກແຂວງບໍ່ແກ້ວຈຳກັດ. ປັດຈຸບັນຍັງເຫຼືອເຈົ້າສັດທາອີກຫ້າກອງ, ພ້ອມທັງກອງບວດສອງກອງ ແລະ ກອງຜ້າປ່ານ້ອຍ, ເຊິ່ງທຸກທ່ານສາມາດຮ່ວມທຳບຸນ, ຮ່ວມຈອງເປັນເຈົ້າພາບກອງບຸນ ແລະ ຖວາຍຖ່ານໂລງສົບ ພ້ອມກັບຜ້າຂາວໄດ້ຕັ້ງແຕ່ມື້ນີ້ ຈົນເຖິງມື້ງານບຸນວັນທີ 22 ກຸມພາ 2026. ສາມາດລົງທະບຽນບໍລິຈາກໂລງສົບຜ້າຂາວ ຫີບສົບລະ 650,000 ກີບ, ຜ້າຂາວ 79,000 ກີບ. ຕິດຕໍ່ຖາມຂໍ້ມູນເພີ່ມຕື່ມໄດ້ທີ່ເບີ 020 5432 3636, 020 5678 1636 ໜ່ວຍກູ້ໄພອາສາເພື່ອປະຊາຊົນລາວ. ຖ້າຫາກທ່ານໃດສະດວກຢາກຈະໄປຮ່ວມງານ ແມ່ນສາມາດເດີນທາງໄປໄດ້ທີ່ວັດບ້ານໝາກນາວ ເມືອງປາກງື່ມ ນະຄອນຫຼວງວຽງຈັນ ໃນວັນທີ 22 ກຸມພາ. ຈະມີພິທີຕັກບາດຢາດນ້ຳຕັ້ງແຕ່ 7 ໂມງເຊົ້າ, ຕໍ່ດ້ວຍຖວາຍກອງອັດຖະ, ແຫ່ນາກ, ບວດພະ ແລະ ແຫ່ກອງຜ້າປ່າສາມັກຄີ ເພື່ອຖວາຍປັດໄຈຮ່ວມທຳບຸນແກ່ສົບໄຮ້ຍາດຂາດມິດ ແລະ ອຸທິດບຸນກຸສົນຫາຍາແມ່ສີເມືອງ.